ສະບາຍດີເດີຈ້າພີ່ນ້ອງ ທັກທາຍສະບາຍດີຍາມແລງໆ. ໂອ້ຍ ສະພາບ ນ້ຳຍັງບໍ່ໄດ້ອາບພີ່ນ້ອງ ມາຊ່ອຍວຽກເຮືອນງານຄືເກົ່າ ເປັນຊ່ວງເວລາຕອນເດິກພີ່ນ້ອງ. ຕອນນີ້ກຳລັງຂູນຂ້ຽວເຮັດເນື້ອພີ່ນ້ອງ ເນື້ອໄວ້ເຮັດແບບມື້ອື່ນຊິເປັນງານແບບປົງສົບ ເອົາລົງປ່າມື້ອື່ນພີ່ນ້ອງ. ກະຕອນແລງມື້ນີ້ກະພາກັນກຽມອາຫານການກິນເນາະ ໄວ້ ກຽມແນວຢູ່ແນວກິນໄວ້ ມື້ອື່ນກະຍາດຕິພີ່ນ້ອງເພິ່ນກະຊິມາສົ່ງສະການ ມາກິນທານມາ. ເຂົາເຈົ້າເອົາເນື້ອມາຊຸດທີສອງພີ່ນ້ອງ ແລ້ວໄປແລ້ວຍົກໜຶ່ງ ອັນນີ້ຈະເປັນຍົກທີສອງ ກຳລັງພາກັນຊອຍເນື້ອ. ຍັງ ຂ້ອຍເອົາມາຍ່າງຢູ່ ຊ່ວຍເຮົາກິນແດ່. ຍັງກຳລັງ ເນາະ ເຂົາເຈົ້າກໍງັນ ຫຼິ້ນຜອກຫຼິ້ນໄພ້ພີ່ນ້ອງ ຢູ່ງັນອົບອຸ່ນກັນ ຢູ່ໃນເຮືອນດີ. ຍາດຕິພີ່ນ້ອງຊາວບ້ານເຮົາກະມາຊ່ອຍກັນພີ່ນ້ອງ ຊອຍນອກຊອຍເນື້ອ ມາງັນມາອຸ່ນເຮືອນຊານ. ເດັກໆແມ່ນນອນແລ້ວ ຄືນນີ້ບໍ່ໄດ້ມາພີ່ນ້ອງ ໄຂ້ກິນຢາແລ້ວກໍນອນຫຼັບ. ແລ້ວເຮົາກໍຊິໄປລ້າງຖ້ວຍ. ໝໍ້ ລູກນອນແລ້ວບໍ່ ຈຶ່ງມາໄດ້? ນອນແລ້ວ. ແຊບບໍ່? ເອີ ໄປເບິ່ງໂລດ ເບິ່ງເຈົ້າຂອງນະ. ຕົ້ມໝາກກໍລະນີພີ່ນ້ອງ. ງາມແລ້ວ. ເຈົ້າພັກເນື້ອ ພັກໄວ້ລາບສຸກພີ່ນ້ອງ. ຄັນລາບດິບແມ່ນຊອຍເປັນຕອນບາງໆ ອັນນີ້ເພິ່ນຊິພັກໄວ້ລາບສຸກ ກໍຕຽມໄວ້ແຕ່ມື້ນີ້ ມື້ອື່ນກໍສຳບາຍ ມີແຕ່ເອົາອອກມາຊົງເອົາ. ຖ້າໄປອັນນັ້ນ ຖ້າໄປລ້າງຖ້ວຍ ຖ້າໄປລ້າງຖ້ວຍ ຖ້າເອື້ອຍໝໍ. ເຈົ້າຕົ້ມນ້ຳໄວ້ລວກໜັງ. ເປັນຫຍັງ? ເຂົາເຈົ້າກິນຊອຍຈຸພີ່ນ້ອງເອີຍ. ໄດ້ເວລາເຮົາແລ້ວພີ່ນ້ອງ ບາດນີ້ໜ້າທີ່ລ້າງຖ້ວຍຈ້າ. ຮອບເດິກ ບັນຍາກາດຢູ່ໃນໝູ່ບ້ານເຮົາ ຕາມຖະໜົນຫົນທາງກໍຊິມືດໆແດ່ພີ່ນ້ອງ ມືດຄັກ. ໜ້າບ້ານເຮົາກໍມີແຕ່ຕົ້ນໄມ້ ໄຕ້ໄຟ. ເອົ້າ ພໍ່ໃຫຍ່ທອນບອກໃຫ້ມອດໄຟຫຼັງບ້ານ ບໍ່ໄດ້ມອດ ໄຕ້ໄວ້ເບິດສອງ. ດຽວເຫັນໄຟໜ້ອຍໜຶ່ງ ມີແຕ່ຕົ້ນໄມ້ ມືດ. ນັ່ງຖ້າລ້າງ ນັ່ງຖ້າໝູ່ພີ່ນ້ອງ ລຸຍ. ມື້ອື່ນກໍລ້າງເບິດມື້ຈ້າ. ມື້ອື່ນຄົນຊິມາຫຼາຍ ຍາດຕິພີ່ນ້ອງທາງໃກ້ທາງໄກ ເພິ່ນກໍຊິມາສົ່ງສະການ ສົ່ງກັນຄັ້ງສຸດທ້າຍຊັ້ນວ່າເນາະພີ່ນ້ອງ. ບ່ອນລ້າງຖ້ວຍກໍຢູ່ກະໂຕະຂອງ. ແພງ ໂອ້ ບໍ່ໄດ້ທ່ຽວ ປີນີ້ບໍ່ໄດ້ທ່ຽວງານອອກພັນສາເລີຍ. ລ້າງແລ້ວແລ້ວພີ່ນ້ອງ ນັ່ງເວົ້າກັນ. ອ້າວ ຕັກກະແຕນ ດຽວກໍຊິມານອນຕິ. ຈັກເດ້. ອອກຈາກເວທີໄດ້ແລ້ວ ອອກຈາກເວທີ ຈະນັ້ນກໍໂຕນ ລັກໂຕນເວທີເມືອນອນ. ໂອ້ຍ ມານັ່ງເຝົ້າຢູ່ອັນນີ້ກໍໄດ້. ຜັດເນື້ອ ປອກໆໆ. ເຜັດບໍ່ ເຜັດແນ່.